ວາບິຊາບິແມ່ນຫຍັງ? ວາບິຊາບິສ້າງຄຸນຄ່າໃຫ້ຫົວໃຈຂອງເຮົາສະຫງົບສຸກໄດ້ຄືແນວໃດ? ມື້ນີ້ຄູເຊັງຈະເລົ່າໃຫ້ຟັງ. ພາສາຍີ່ປຸ່ນຄຳວ່າ ວາບິຊາບິ ແມ່ນຄວາມງົດງາມທີ່ບໍ່ສົມບູນແບບ, ແມ່ນຄວາມງົດງາມທີ່ມີຕຳໜິ, ແມ່ນຄວາມງົດງາມທີ່ຜິດປົກກະຕິ. ວາບິຊາບິແມ່ນການຍອມຮັບ ແລະ ຊື່ນຊົມໃນການດຳລົງຊີວິດທີ່ລຽບງ່າຍ, ການດຳລົງຊີວິດທີ່ຊັກຊ້າ, ການດຳລົງຊີວິດທີ່ເຄື່ອນໄຫວໄປຕາມທຳມະຊາດ. ວາບິຊາບິແມ່ນການຍອມຮັບໃນຄວາມບໍ່ສົມບູນແບບ, ເພາະຄວາມບໍ່ສົມບູນແບບຄືຄວາມງົດງາມສູງສຸດຂອງຊີວິດ. ວາບິຊາບິແມ່ນການຍອມຮັບໃນຄວາມບໍ່ສົມບູນແບບ ໜຶ່ງ ຜູ້ຄົນ, ສອງ ວັດຖຸສິ່ງຂອງ, ສາມ ສະຖານທີ່. ຍົກຕົວຢ່າງເຊັ່ນ ເວລາທີ່ເຮົາໄປທ່ອງທ່ຽວຕ່າງແຂວງກໍດີ ຫຼື ທ່ອງທ່ຽວຕ່າງປະເທດກໍດີ, ຖ້າເຮົາໄປພັກຢູ່ໂຮງແຮມ, ເຮົາເຫັນການບໍລິການຂອງພະນັກງານບໍ່ສຸພາບ, ເຫັນການບໍລິການຂອງພະນັກງານບໍ່ໄດ້ເລື່ອງ, ເຮົາເຫັນໂຮງແຮມເກົ່າໆ ກ່ອນລັອກປະຕູບໍ່ໄດ້ເລື່ອງ, ຝັກບົວນ້ຳບໍ່ອອກ, ນີ້ກໍເປັນຄວາມງົດງາມຢ່າງໜຶ່ງ, ເພາະຄວາມບໍ່ສົມບູນແບບມັນເປັນຄວາມງົດງາມຢ່າງໜຶ່ງ. ຖ້າເຮົາຍອມຮັບມັນໄດ້, ເຮົາຈະມີຄວາມສະຫງົບສຸກພາຍໃນຈິດໃຈຂອງເຮົານັ້ນເອງ. ວິທີພັດທະນາວາບິຊາບິໃຫ້ມີຄວາມສະຫງົບສຸກໃນຈິດໃຈຂອງເຮົານັ້ນ ມັນມີຢູ່ສາມຢ່າງ. ອັນທີໜຶ່ງ, ຈົ່ງຢູ່ກັບປັດຈຸບັນ. ບໍ່ໃຫ້ໃຊ້ຄວາມຄິດໄປທາງອື່ນ, ບໍ່ໃຫ້ໃຊ້ຄວາມຄິດໄປຄິດເຖິງອະດີດ, ບໍ່ໃຫ້ໃຊ້ຄວາມຄິດໄປຄິດເຖິງອະນາຄົດ, ໃຫ້ຢູ່ກັບປັດຈຸບັນ. ສັງເກດລາຍລະອຽດທີ່ຢູ່ປິ່ນອ້ອມ, ສັງເກດຕົ້ນໄມ້ໃບຫຍ້າ, ສັງເກດສຽງຂອງລົດທີ່ແລ່ນຢູ່ຕາມຖະໜົນ, ສັງເກດສຽງຂອງນົກທີ່ຮ້ອງຈິກຈອກຈໍແຈ. ຢູ່ກັບປັດຈຸບັນ ແລະ ພະຍາຍາມພັດທະນາຈິດໃຈໃຫ້ສະຫງົບສຸກໄດ້ຕະຫຼອດເວລາ, ນັ້ນຈຶ່ງເອີ້ນວ່າແມ່ນການພັດທະນາວາບິຊາບິ. ການພັດທະນາວາບິຊາບິອັນທີສອງ ນັ້ນກໍຄືເຮັດໃຫ້ຄວາມຄາດຫວັງເທົ່າກັບສູນ. ເວລາໃດທີ່ເຮົາຄາດຫວັງກັບຜູ້ຄົນ, ຄາດຫວັງກັບພັນລະຍາ, ຄາດຫວັງກັບສາມີ, ຄາດຫວັງກັບລູກໆ, ຄາດຫວັງກັບພໍ່ແມ່ຂອງເຮົາ ໃຫ້ເຮັດຕາມໃຈຂອງເຮົາ, ແລ້ວມັນບໍ່ເຮັດຕາມໃຈຂອງເຮົາໄດ້, ມັນບໍ່ເປັນໄປຕາມຄວາມຄາດຫວັງຂອງເຮົາໄດ້, ເຮົາຈະຮູ້ສຶກຜິດຫວັງ, ເຮົາຈະຮູ້ສຶກທໍ້ແທ້, ເຈັບປວດ ແລະ ທຸກໃຈນັ້ນເອງ. ເພາະສະນັ້ນ ເຮົາຈົ່ງສ້າງຄວາມຄາດຫວັງຂອງເຮົາໃຫ້ເທົ່າກັບສູນນັ້ນເອງ. ການພັດທະນາວາບິຊາບິຂໍ້ທີສາມ ນັ້ນກໍຄື ຈົ່ງເປັນຄົນທີ່ໃຫ້ອະໄພ. ເວລາໃດທີ່ຄົນເຮັດຜິດຕໍ່ເຮົາ, ເຮັດໃນສິ່ງທີ່ບໍ່ດີຕໍ່ເຮົາ, ເຮົາຈົ່ງໃຫ້ຄວາມຮັກ, ໃຫ້ອະໄພ, ເມດຕາ, ເຫັນອົກເຫັນໃຈຄົນຄົນນັ້ນ. ນີ້ກໍຄືການພັດທະນາວາບິຊາບິສາມຂໍ້. ຖ້າພວກທ່ານເຮັດໄດ້, ພວກທ່ານຈະມີຄວາມສະຫງົບສຸກໃນຈິດໃຈແນ່ນອນ. ຄູເຊັງເຊື່ອໝັ້ນສະເໝີວ່າ ການສ້າງຄວາມສະຫງົບສຸກໃນຈິດໃຈຂອງເຮົາຈະເປັນຄວາມສຳເລັດແບບຢັ້ງຢືນນັ້ນເອງ. ລາວສ້າງຝັນ, ສ້າງຄົນ, ສ້າງປະເທດ. ພວກເຮົາມີວິໄສທັດຢາກຈະປ່ຽນແປງ ແລະ ພັດທະນາຜູ້ຄົນໃຫ້ມີຊີວິດການເປັນຢູ່ທີ່ດີຂຶ້ນ. ພວກເຮົາມີຫຼັກສູດຝຶກອົບຮົມຫຼາກຫຼາຍ, ບໍ່ວ່າຈະເປັນອິຄິໄກ, ສ້າງແຮງຈູງໃຈ, ປຸກພະລັງໃຫ້ພະນັກງານໃນອົງກອນຕັ້ງໃຈເຮັດວຽກ, ຫຼັກສູດໂອໂມເຕນາຊິ ການບໍລິການແບບຈິດວິນຍານຍີ່ປຸ່ນ ເຮັດໃຫ້ລູກຄ້າຮັກ, ລູກຄ້າຫຼົງໄຫຼ, ຫຼັກສູດ Leadership Mindset, Championship Mindset ແນວຄວາມຄິດຂອງຜູ້ນຳທີ່ມີໄຊຊະນະ ແລະ ຫຼາຍໆຫຼັກສູດ. ຄູເຊັງເຊື່ອໝັ້ນສະເໝີວ່າ ການລົງທຶນໃນການພັດທະນາອົງກອນ ເປັນການລົງທຶນທີ່ຄຸ້ມຄ່າທີ່ສຸດ. ຂໍຂອບໃຈ.